Hello everyone ສະບາຍດີນັກຮຽນທຸກໆຄົນ. ໃນຄລິບວິດີໂອນີ້ ຄູຕຸ້ຍກໍຍັງສືບຕໍ່ມາແບ່ງປັນບົດຮຽນວິຊາ Reading Reading number 7 ການອ່ານ 7 ມີຄຳສັບ, ປະໂຫຍກ ແລະ ການອ່ານອອກສຽງຄືແນວໃດນັ້ນ ເຮົາໄປຝຶກອ່ານພ້ອມກັນເລີຍ. Number one, change the S in sell to tell. ປ່ຽນ S ໃນ sell ເປັນ tell. Sell. Noun ການຂາຍ, ວິທີການຂາຍ, ການຫຼອກລວງ, ການຕົ້ມ. Sell. Verb ຂາຍ, ຈຳໜ່າຍ, ມີຂາຍ, ຊັກຊວນໃຫ້ຊື້. Tell. Verb ເລົ່າ, ເວົ້າ, ບອກ, ສັ່ງ, ເປີດເຜີຍ, ແຍກ, ມີຜົນ, ສະແດງຜົນ, ນັບຄະແນນ, ສະແດງຜົນ. Number two, change the S in sell to bell. ປ່ຽນ S ໃນ sell ເປັນ bell. Bell. Noun ລະຄັງ, ກະດິ່ງ, ສິ່ງໃດໆທີ່ເປັນຮູບຄືລະຄັງ. Number three, change the H in hell to feel. ປ່ຽນ H ໃນ hell ເປັນ feel. Hill. Noun ພູນ້ອຍ, ຄ້ອຍ, ເນີນພູ. Fill. Verb ເຮັດໃຫ້ເຕັມ, ຕາບຮູ, ຈອດຮູແຂ້ວແມງ, ເຮັດໜ້າທີ່, ຫາຄົນມາເຮັດວຽກ. Number four, change the H in hill to peel. ປ່ຽນ H ໃນ hill ເປັນ peel. Pill. Noun ຢາເມັດ. Number five, change the B in ball to call. ປ່ຽນ B ໃນ ball ເປັນ call. Ball. Noun ໝາກບານ, ສິ່ງໃດໆທີ່ມີຮູບມົນ ຫຼື ຄ້າຍກັບໝາກບານ. Ball. Noun ງານເຕັ້ນລຳ, ງານລາຕີ. Number six, change the B in ball to fall. ປ່ຽນ B ໃນ ball ເປັນ fall. Fall. Noun ການຕົກ, ການລົ້ມ, ການຫຼົ່ນ, ການລົ້ມຈົມ, ການພິນາດ, ລະດູໃບໄມ້ຫຼົ່ນ, ນ້ຳຕົກຕາດ. Fall. Verb ໃບໄມ້ຫຼົ່ນ, ລາຄາຕົກ, ພ່າຍແພ້, ລົ້ມຕາຍ, ຕັດລົງ, ໜ້າເສົ້າລົງ, ຫຼຸດລົງ, ຕ່ຳລົງ. Number seven, change the P in pool to bull. ປ່ຽນ P ໃນ pool ເປັນ bull. Pull. Noun ການດຶງ, ການລາກ, ການຫຼົກ, ການພາຍເຮືອ, ແຮງດຶງດູດ, ແຮງດຶງ, ແຮງລາກ, ມືດຶງ. Pull. Verb ດຶງລາກ, ດຶງອອກ, ຫຼົກ, ດຶງອອກຈາກກັນ, ພາຍເຮືອ, ດຶງຈົນໄດ້ຮັບບາດເຈັບ. Full. Adjective ເຕັມໄປດ້ວຍ, ທັງໝົດ, ຄົບສົມບູນ, ຄົບຖ້ວນ, ອີ່ມຕຸ້ຍ, ລົມລະອຽດ, ໝົດແຮງ. ຂອບໃຈຫຼາຍໆ ນັກຮຽນຜູ້ທີ່ກົດໄລ, ກົດແຊ, ກົດກະດິ່ງ, ກົດ Subscribe ໃຫ້ຄູຕຸ້ຍ ຊ່ອງທາງ YouTube, TikTok, Facebook ແລະ ເພຈ ເພື່ອເປັນກຳລັງໃຈໃຫ້ຄູຕຸ້ຍໃນການສ້າງຄລິບວິດີໂອໃໝ່ໆອອກມາຮັບໃຊ້ນັກຮຽນ. ຖ້ານັກຮຽນຄົນໃດສົນໃຈຢາກຮຽນເພີ່ມພາສາອັງກິດທາງອອນລາຍ ສາມາດຕິດຕໍ່ຄູຕຸ້ຍໄດ້ຕາມຂໍ້ມູນນີ້. Thank you very much. ຂອບໃຈຫຼາຍໆເດີ້.